ສະບາຍດີເນາະ ເປັນໃດປີໃໝ່ທຸກຄົນເນາະ ໄປຫຼິ້ນໃສ ມ່ວນບໍ່ເນາະ? ສ່ວນແອດມິນເອງ ເຊັ່ນເຄີຍເດີມໆ ບໍ່ໄດ້ໄປໃສຄືທຸກປີ ເພາະປີນີ້ນີ້ອາກາດກໍຮ້ອນເດ້ ໄປໃສກໍຄືຊິຢ້ານເປັນໄຂ້ເດ້ ຢ້ານໂຕເອງບໍ່ສະບາຍຫຼາຍກວ່າ. ໂອເຄເນາະ ດຽວມາເລີ່ມຕົ້ນປີໃໝ່ 2559 ຂອງເຮົາເນາະ ກັບວິດີໂອກ່ຽວກັບ JavaScript ເນາະ. ໂອເຄ ດຽວມາສ້າງໄຟລ໌ທົດລອງຢູ່ໃນນີ້ເນາະ ຈະສ້າງເປັນໂຟລເດີໃໝ່ຢູ່ນີ້ວ່າ Java ຊະ JavaScript ແນ່ເນາະ ລອງຫຼິ້ນກັບມັນເນາະ ສ້າງໄຟລ໌ໃໝ່ຂຶ້ນມາໄຟລ໌ໜຶ່ງເນາະ 001 ຊະເນາະ ຫຼິ້ນກັບ JavaScript ເນາະ ເປີດຂຶ້ນມາ ໂອເຄ ໄທເຕິນໃສ່ວ່າເປັນ test ນະ test JS ໂອເຄ ປະກາດສະຄຣິບຂຶ້ນມາໜຶ່ງອັນເນາະ. ຖ້າເຮົາເປີດສະຄຣິບແລ້ວກໍປິດແນວນີ້ເລີຍ ມັນກໍເຂົ້າໃຈວ່າເປັນອັນ JavaScript ແລ້ວເນາະ ຫຼືວ່າເຮົາຈະໃສ່ວ່າ lang ເນາະ Java ແນວນີ້ກໍໄດ້ ຫຼືຜູ້ໃດຢາກມັກໃສ່ type ເປັນແມ່ນຫຍັງ ເປັນ text JavaScript ແບບນີ້ກໍໄດ້ເນາະ ໃສ່ຕົວໃດກໍໄດ້ເນາະ. ໂອເຄ ແອດມິນໃສ່ງ່າຍໆແບບນີ້ໄປກ່ອນ. ມາເບິ່ງທຳອິດເນາະ ເຮົາມາລອງໃສ່ກ່ຽວກັບ alert ເນາະ ໃຫ້ມັນເຕືອນຂຶ້ນມາຕຶ້ງ alert ແນ່ hello ເນາະ hello ລືມຕົວ O ເນາະ JavaScript ແບບນີ້ເນາະ. ເວລາທົດລອງເນາະ ທົດລອງ preview ປຶບ ໂອເຄ ໂອເຄ ເຮົາເຫັນວ່າມັນບໍ່ທຳງານ ເນື່ອງຈາກແອດມິນລືມ start XAMPP ເນາະ. ໂອເຄ ໄປ start XAMPP ກ່ອນເນາະ. ໂອເຄ XAMPP ນີ້ເນາະ XAMPP ດຽວເວລາມັນ start ມັນກໍຈະເຕືອນຕຶ້ງໃຫ້ເຮົາເອງ. ແນ່ ຄລິກ refresh ເນາະ ຫຼື F5 ຢູ່ຄີບອດ ປຶບ ແນ່ ມັນກໍຈະເຕືອນ hello JavaScript ເນາະ ການໃສ່ hello ການໃສ່ຫາ alert ນີ້ເນາະ. ບັດນີ້ຈາກ alert ແລ້ວເຮົາມີຫຍັງ? ໂອເຄ ຈາກ alert ແລ້ວເຮົາມີຄຳສັ່ງ confirm ເນາະ ເຮົາລອງໃສ່ if ເນາະ ມັນຈະ return ຄ່າມາເປັນ true ຖ້າວ່າຜູ້ໃຊ້ກົດໂອເຄ ຖ້າຜູ້ໃຊ້ກົດ cancel ກໍ return ຄ່າມາເປັນ false ໄປແນວນັ້ນເນາະ ແມ່ນບໍ່ແມ່ນ ປະມານນັ້ນແຫຼະເນາະ. Confirm ໄປເບິ່ງຕົວຈິງກັນເລີຍ. Message are you sure ນີ້ are you sure ໂອເຄ ແບບນີ້ ຖືກຫຼືຜິດເນາະ ພາສາອັງກິດແອດມິນກໍບໍ່ຄ່ອຍຈະເກັ່ງເດ້ເນາະ ມົວ. ໂອເຄ ຈັດແຕ່ງງາມໆເນາະ save ເນາະ ແລ້ວກໍໄປ refresh ໜ້າເມື່ອກີ້ນີ້. ເວລາ refresh ປຶບ ນະ ຖ້າຜູ້ໃຊ້ກົດ cancel ເນາະ ຍົກເລີກກ່ອນ ຍົກເລີກປຶບ ມັນກໍຈະບໍ່ທຳງານຫຍັງ ແຕ່ຖ້າຜູ້ໃຊ້ກົດໂອເຄ ມັນກໍຈະເຕືອນ hello ຂຶ້ນມາອີກບາດໜຶ່ງແນ່ເນາະ ເພາະວ່າຄຳສັ່ງມັນຊ້ອນກັນຢູ່ນີ້ເນາະ. ນີ້ຄືການໃຊ້ຄຳສັ່ງ confirm ເຮົາຈະໃຊ້ໃນກໍລະນີໃດ confirm ກໍຄືກໍລະນີເວລາເຮົາຕ້ອງການໃຫ້ຜູ້ໃຊ້ ເຕືອນຜູ້ໃຊ້ກ່ອນເນາະ ກ່ອນທີ່ຈະທຳການບັນທຶກໄຟລ໌ໃດໄຟລ໌ໜຶ່ງບໍຊັ້ນເນາະ ບັນທຶກຂໍ້ມູນໃດອັນໜຶ່ງ ຫຼືກະທຳອັນໃດອັນໜຶ່ງເນາະ. ບັດນີ້ເຮົາຈະມາໃຊ້ຄຳສັ່ງ prompt ເນາະ ຮັບຂໍ້ມູນຈາກຜູ້ໃຊ້ເຂົ້າມາ ກໍປ່ຽນ confirm ນີ້ເປັນ prompt ເນາະ mpt ແບບນີ້ ແລ້ວກະມັນຈະມີ ໂຕນີ້ຄືຄ່າ default ເນາະ ໂຕ value ໂຕນີ້ເນາະ value ໂຕນີ້ຄືຄ່າ default ທີ່ວ່າເຮົາຈະໃຫ້ມັນມາ. ຍົກຕົວຢ່າງ ແອດມິນໃສ່ 5 ເຮົາກໍໃສ່ 5 ເຂົ້າໄປ hello ໂຕນີ້ ດຽວແອດມິນຂໍບວກກັບໂຕນີ້ຊະເນາະ ແອດມິນປະກາດວ່າ s ແນວນີ້ຊະ s ເທົ່ານີ້ ແບບນີ້ ໃນທີ່ນີ້ແອດມິນກໍບວກ s ເຂົ້າໄປແບບນີ້ ໂອເຄ refresh ປຶບ ມັນກໍຈະ error ໃຊ້ບໍ່ໄດ້ເນາະ ໃຊ້ນີ້ບໍ່ໄດ້. ຖ້າໃຊ້ບໍ່ໄດ້ ເຮົາເຮັດແນວໃດລະ? ໂຕນີ້ມັນຕ້ອງເອົາອອກ ນີ້ ມັນຈະໃຊ້ if ບໍ່ໄດ້ ເພາະວ່າມັນ return ຄ່າກັບຄືນມາຢູ່ແລ້ວເນາະ. ໂອເຄ ແບບນີ້ save ມາ refresh ເບິ່ງບາດນີ້ ປຶບ ແນ່ ຖ້າຜູ້ໃຊ້ປ້ອນ 8 ກົດໂອເຄ ມັນກໍຈະ alert hello JavaScript ແລ້ວກໍ 8 ເຫັນບໍ່ເນາະ ນີ້ໆ 8 ມາທາງທ້າຍແບບນີ້ເນາະ. ໂອເຄ ຖ້າຜູ້ໃຊ້ບໍ່ປ້ອນຫຍັງເດລະ ກໍຄືຄ່າ default ມັນ 5 ຢູ່ແລ້ວເນາະ ກົດໂອເຄໄປ ມັນກໍເປັນ 5 ນີ້ ໂອເຄເນາະ. ບັດນີ້ເຮົາກໍລອງມາ ຄຳສັ່ງນີ້ອອກ ອອກກ່ອນເນາະ. ເຮົາມາໃສ່ if ໃສ່ else ລອງ if else ເບິ່ງບາດນີ້ ໃນ JavaScript ເຮົາກໍໃສ່ if ໄປເລີຍເນາະ ເຮົາໃສ່ if ເຮົາກໍພິມເລີຍ if ເນາະ s ໃຫຍ່ກວ່າ ຫຼື ເທົ່າກັບ 5 ຖ້າໃຫຍ່ກວ່າເທົ່າກັບ 5 ໃຫ້ມັນອອກຫຍັງ? ຖ້າວ່ານ້ອຍກວ່າມັນອອກຫຍັງເນາະ? ເຮົາຈະໃຊ້ document dot write ເນາະ dot write ໃຫ້ມັນພິມອອກມາທາງໜ້າຈໍເລີຍວ່າ ເອົາພາສາລາວເຮົາເລີຍເນາະ ຜ່ານຊີ້ ຖ້ານ້ອຍກວ່າ 5 ເດລະ? ນ້ອຍກວ່າ 5 ນ້ອຍກວ່າ 5 ກໍໃຫ້ມັນອອກມາວ່າຕົກ ກໍຄືຕົກ ຈົບ ງ່າຍໆແບບນີ້ເນາະ. ໂອເຄ ຖ້າຜູ້ໃຊ້ບໍ່ປ້ອນຫຍັງ ຄ່າ default ຄື 5 ມັນກໍຈະບອກວ່າຜ່ານເນາະ. ຖ້າຜູ້ໃຊ້ປ້ອນກໍເອົາເງື່ອນໄຂຕາມນັ້ນ. ໂອເຄ refresh ບໍ່ປ້ອນເນາະ ກົດໂອເຄໄປ ມັນຈະບອກວ່າຜ່ານ. ຖ້າປ້ອນ 4 ໂອເຄໄປ ແນະ ມັນບອກວ່າຕົກ. 6 ເປັນຫຍັງ? ຜ່ານ. ໂອເຄ ຫຼິ້ນກັບມັນງ່າຍໆເນາະ. ສາມາດເອົາມາກວດ ເຂົາເອີ້ນວ່າແມ່ນຫຍັງ ຕັດເກຣດຄະແນນໄດ້ເນາະ ງ່າຍໆ. ຕັດເກຣດຄະແນນກໍປ່ຽນ 5 ນີ້ເປັນແມ່ນຫຍັງ? ທຳອິດກໍເປັນ 9 ນະ 9 9 ເຮົາຊິໃຫ້ມັນອອກຫຍັງ? A ຊີ້. JavaScript ຈະຂຽນຕໍ່ກັນນີ້ບໍ່ໄດ້ເນາະ ຕ້ອງຍະວ່າງເນາະ if ແລ້ວກໍ if if ແລ້ວກໍ if ອີກບາດໜຶ່ງແບບນີ້ເນາະ if ແລ້ວກໍ s ໃຫຍ່ກວ່າ ຫຼື ເທົ່າກັບ 8 ຊີ້. ອອກຫຍັງບາດນີ້? ຕົວນີ້ b b ບວກ 8 ນະ else ນອກເໜືອນັ້ນໃຫ້ມັນອອກມາແມ່ນຫຍັງ? document dot write f ໂອເຄ ຂີ້ຄ້ານຂຽນຍາວເນາະ. ເອົາສ່ຳຫັ້ນໄປເນາະ ເປັນບົດຮຽນໄປ. ໂອເຄ ປ້ອນ 9 ປຶບ ອອກ A ປ້ອນ 8 ອອກ B ບວກ ປ້ອນ 7 ອອກ F ແນ່ ໂອເຄ ງ່າຍໆເນາະ ຕັດຄະແນນ ຕັດເກຣດຄະແນນ. ໂອເຄ 7 ນາທີກວ່າໆ ໂອເຄເນາະ. ເອົາ ຂອບໃຈເນາະ ສຳລັບການຕິດຕາມ.